ສະບາຍດີໝູ່ເພື່ອນທຸກຄົນ, ທ່ານຜູ້ຊົມທຸກໆທ່ານ. ຕອນນີ້ຄຳເກັ່ງຢູ່ທີ່ຈຸດຊົມວິວເມືອງກາສີ ແຂວງວຽງຈັນ ທີ່ວ່າກຳລັງຈະເດີນທາງໄປແຂວງຫຼວງພະບາງ. ນີ້ແມ່ນບັນຍາກາດໃນຈຸດຊົມວິວ. ດຽວພວກເຮົາໄປເບິ່ງພ້ອມກັນເລີຍວ່າມີບັນຍາກາດຄືແນວໃດ. ນີ້ແມ່ນບັນຍາກາດຢູ່ຈຸດຊົມວິວພີ່ນ້ອງ, ຫຼາຍຜູ້ຫຼາຍຄົນຫຼາຍທ່ານທີ່ວ່າເດີນທາງຈາກຫຼວງພະບາງກັບຄືນເມືອນະຄອນຫຼວງວຽງຈັນ ຫຼືວ່າບາງທ່ານທີ່ວ່າເດີນທາງຈາກນະຄອນຫຼວງວຽງຈັນຊິຂຶ້ນໄປພາກເໜືອເນາະ, ບໍ່ວ່າຈະເປັນແຂວງຫຼວງພະບາງ, ແຂວງອຸດົມໄຊ, ແຂວງຫຼວງນ້ຳທາ ແລະ ແຂວງອື່ນໆທີ່ຢູ່ພາກເໜືອ ກໍຕ້ອງໃຊ້ເສັ້ນທາງເສັ້ນນີ້ ແລະ ບໍລິເວນນີ້ແມ່ນຈຸດຊົມວິວ, ຈຸດພັກລົດ ພີ່ນ້ອງ, ຫຼັງຈາກທີ່ວ່າເດີນທາງມາແຕ່ນະຄອນຫຼວງຕັ້ງແຕ່ເຊົ້າຈົນຮອດດຽວນີ້ ຕອນນີ້ເວລາກໍປະມານ 1 ໂມງເຄິ່ງເນາະ ເກືອບຊິ 2 ໂມງ. ນີ້ແມ່ນບັນຍາກາດຢູ່ທີ່ເທິງພູເນາະ, ເທິງພູທີ່ວ່າຈຸດຊົມວິວນີ້ເດ້ພີ່ນ້ອງ. ກໍຈະມີຫຼາຍຜູ້ຫຼາຍຄົນ ນັກເດີນທາງນະ ນັກເດີນທາງທີ່ວ່າກາຍໄປກາຍມາ ເພິ່ນກໍຈະມາພັກມາຜ່ອນຢູ່ທີ່ສະຖານທີ່ແຫ່ງນີ້. ນີ້ແມ່ນບັນຍາກາດລວມໆ. ດຽວພວກເຮົາໄປເບິ່ງທິວທັດທຳມະຊາດວິວວ່າມີຄືແນວໃດ. ໂອ້ ງາມຫຼາຍພີ່ນ້ອງ, ອາກາດເຢັນ ເຢັນສະບາຍ ເຢັນສະບາຍ. ຕອນທີ່ວ່າຢູ່ດ້ານລຸ່ມ ຕອນທີ່ວ່າຢູ່ດ້ານລຸ່ມມັນ ໂອ້ ຮ້ອນເນາະ, ແຕ່ວ່າຂຶ້ນມາເຢັນສະບາຍ ບໍ່ຮ້ອນ ແຕ່ກໍບໍ່ເຖິງຂັ້ນໜາວ ແຕ່ວ່າເຢັນເນາະ. ອາກາດກໍມີລົມພັດວອຍໆ, ມີເປັນນັກທ່ອງທ່ຽວ ຄົນລາວແດ່ ຄົນຕ່າງປະເທດແດ່ ທີ່ວ່າຈະເດີນທາງ ບໍ່ວ່າຈະກັບຄືນເມືອນະຄອນຫຼວງວຽງຈັນ ຫຼືວ່າເດີນທາງອອກຈາກນະຄອນຫຼວງວຽງຈັນໄປຢູ່ທີ່ພາກເໜືອ ໄປວຽກ ໄປກັບຄອບກັບຄົວ ໄປວຽກສ່ວນຕົວ ໄປວຽກທາງການ ໄປທ່ຽວແດ່ກໍມີ. ອັນນີ້ຄືບັນຍາກາດໂດຍລວມພີ່ນ້ອງ. ອັນນັ້ນກໍຈະເປັນພູທຳມະຊາດ ທຳມະຊາດ ງາມຫຼາຍ ງາມຫຼາຍ. ອັນນີ້ແມ່ນຄືຊິແມ່ນພູ ແຕ່ວ່າເປັນພູທີ່ວ່າເຈື່ອນ ດິນເຈື່ອນລົງ ອາດຈະນ້ຳຝົນແດ່ ແລ້ວກະບໍ່ມີຕົ້ນໄມ້. ອັນນີ້ສັງເກດເລີຍ ນີ້ກໍຄື ຖ້າວ່າພູໂຕໃດບໍ່ມີຕົ້ນໄມ້ ດິນກໍຈະບໍ່ຍຶດ ດິນກໍຈະເຈື່ອນລົງມາ. ແຕ່ວ່າເປັນພູໜ່ວຍອື່ນກໍຖືວ່າຍັງອຸດົມສົມບູນຢູ່ ຂຽວສົດງົດງາມພີ່ນ້ອງ. ນີ້ຄືບັນຍາກາດ ນີ້ຄືບັນຍາກາດທີ່ວ່າຫຼາຍຜູ້ຫຼາຍຄົນທ່ອງທ່ຽວເນາະ. ຈຸດຊົມວິວຢູ່ທີ່ສະຖານທີ່ແຫ່ງນີ້ ເມືອງກາສີ ທີ່ກັບພວກເຮົາກຳລັງຈະເດີນທາງໄປແຂວງຫຼວງພະບາງ, ແຕ່ວ່າຕອນນີ້ແມ່ນພັກຜ່ອນກ່ອນພີ່ນ້ອງ. ນີ້ກໍຄືບັນຍາກາດນັກເດີນທາງ ນັກທ່ອງທ່ຽວ ເພິ່ນມາພັກຜ່ອນ. ຫຼາຍຜູ້ຫຼາຍຄົນ ຫຼາຍຄັນກໍອອກໄປແລ້ວ. ແລະນີ້ກໍແມ່ນບັນຍາກາດຮ້ານຂາຍເຄື່ອງພີ່ນ້ອງ. ຮ້ານຂາຍເຄື່ອງກໍຈະມີພວກເຄື່ອງດື່ມ ໝາກໄມ້ ອາຫານກໍມີເນາະ. ອາຫານນີ້ກໍຄຳເກັ່ງເຫັນນີ້ມີປີ້ງເນາະ ມີປີ້ງ ມີປີ້ງຫຍັງ ໄປເບິ່ງພ້ອມກັນ. ໂອ້ ເປັນປີ້ງໄກ່ ປີ້ງໄກ່ ປີ້ງໝູເນາະ. ສຳລັບຜູ້ໃດທີ່ວ່າຫິວ ບໍ່ທັນໄດ້ກິນເຂົ້າ ກໍຈະມາແວ່ຂອງຢູ່ຂອງກິນຢູ່ນີ້ກໍມີເນາະ. ແລ້ວກໍມີອາຫານງ່າຍໆ ກໍເປັນປະເພດເຂົ້າຈີ່ ເຂົ້າຈີ່ໂອວັນຕິນເນາະ. ກໍຄືບັນຍາກາດຮ້ານຂາຍເຄື່ອງ ແລ້ວກໍເຄື່ອງດື່ມອື່ນໆ ສ່ວນຫຼາຍກໍຈະເປັນກາເຟໂອວັນຕິນ. ແລະນອກຈາກນັ້ນກໍຈະມີໝາກໄມ້ພີ່ນ້ອງ, ໝາກໄມ້ກໍຈະແມ່ນໝາກມ່ວງ ໝາກມ່ວງສຸກ ໝາກມ່ວງແດ່ ໝາກກ້ຽງແດ່ ຕາມລະດູການເນາະ. ເພິ່ນກໍຈະມີເຮັດເປັນນ້ຳສຳເລັດຮູບໄວ້ ຄັ້ນໄວ້ຂາຍ. ແລະກໍຈະມີຮ້ານຂາຍເຄື່ອງນ້ອຍອື່ນໆ ແບບພວກນ້ຳດື່ມ ຫຼືວ່າພວກຂະໜົມ ພວກຂອງແຫ້ງ ພວກກິນງ່າຍໆແຫຼະພີ່ນ້ອງ. ແລະນີ້ຄືບັນຍາກາດ ພວກເຮົາໄປເບິ່ງບັນຍາກາດທີ່ວ່ານັກທ່ອງທ່ຽວເພິ່ນເດີນທາງມາເນາະ, ກໍຈະມີຊາວລາວ ຊາວຕ່າງປະເທດມາຖ່າຍທຳ. ອັນນີ້ແມ່ນບັນຍາກາດຈຸດຊົມວິວ, ບັນຍາກາດຈຸດຊົມວິວ ພວກເຮົາໄປເບິ່ງພ້ອມກັນ. ຕອນນີ້ອາກາດດີຫຼາຍ. ນີ້ຄືເປັນບັນຍາກາດອາກາດທາງເທິງນີ້, ທາງເທິງນີ້ອາກາດດີຫຼາຍ ເຢັນສະບາຍເນາະ. ແລ້ວກໍຈະມີນັກທ່ອງທ່ຽວເພິ່ນມາເກັບພາບ ມາບັນທຶກພາບເປັນແຕ່ລະຈຸດ ເພື່ອເປັນທີ່ລະລຶກ. ນີ້ກໍຄືບັນຍາກາດເນາະ, ບາງຜູ້ບາງຄົນທີ່ວ່າມາແວ່ພັກຜ່ອນກໍຈະມາກິນເຂົ້າ. ນີ້ຄືບັນຍາກາດ ກິນເຂົ້າສວຍບໍ່? ເຂົ້າສວຍ. ອັນນີ້ກໍຄືບັນຍາກາດ ຄົນກໍຈະຖ່າຍຮູບງາມ. ເປັນບັນຍາກາດຈຸດຊົມວິວພີ່ນ້ອງ ທີ່ວ່າເປັນເສັ້ນທາງເຊື່ອມລະຫວ່າງ ລະຫວ່າງເມືອງກາສີ ຊິເຂົ້າໄປແຂວງຫຼວງພະບາງ. ອັນນີ້ເພິ່ນ ນັກທ່ອງທ່ຽວເພິ່ນກະຕັ້ງທ່າຖ່າຍຮູບເພື່ອເປັນທີ່ລະລຶກ. ເທ່ຫຼາຍ ເທ່ຫຼາຍ ແອັກທ່າໄດ້ເທ່ຫຼາຍ. ພີ່ນ້ອງ ແລະນີ້ກໍແມ່ນບັນຍາກາດຢູ່ທີ່ຈຸດຊົມວິວຂອງພູເກົ້າຫຼັກເນາະ. ບັນຍາກາດໃຫ້ທຸກຄົນເຫັນພ້ອມກັນ. ນີ້ແມ່ນບັນຍາກາດທາງດ້ານລຸ່ມພຸ້ນ ເຫັນບໍ່? ທາງດ້ານລຸ່ມພວກເຮົາກໍຂີ່ລົດໄຕ່ຂຶ້ນມາ ແລະນອກຈາກນັ້ນກໍຍັງມີນັກທ່ອງທ່ຽວຫຼາຍຜູ້ຫຼາຍຄົນກໍມາພັກຜ່ອນ ພັກຜ່ອນລົດແດ່ ພັກຜ່ອນຕົນເອງແດ່ ຫຼັງຈາກເດີນທາງມາເປັນໄລຍະເວລາໄກ. ດຽວພວກເຮົາໄປເບິ່ງບັນຍາກາດທາງດ້ານນອກວ່າມີລັກສະນະຄືແນວໃດ. ກະຟາກທາງດ້ານນັ້ນກໍຈະແມ່ນຮ້ານຂາຍຂອງກິນເນາະ ຂອງກິນເປັນພວກອາຫານເບົາ ເປັນໝາກໄມ້ ເປັນຂະໜົມເລັກໆນ້ອຍໆນະ ກໍບໍ່ມີອາຫານຫຼັກດອກ. ແຕ່ວ່າທາງດ້ານນີ້ກໍມີຢູ່ ກໍຊິເປັນພວກຮ້ານເຝີ ຮ້ານເຂົ້າປຽກອີ່ຫຍັງແບບນີ້. ອັນນີ້ເປັນບໍລິເວນທາງເຂົ້າຂອງຈຸດຊົມວິວພູເກົ້າຫຼັກ ຄືທີ່ຄຳເກັ່ງອະທິບາຍໄປ ຜູ້ໃດທີ່ວ່າກາຍໄປກາຍມາ ບໍ່ວ່າຈະເປັນມາແຕ່ນະຄອນຫຼວງ ຊິຂຶ້ນໄປທາງພາກເໜືອ ຫຼືວ່າກັບມາແຕ່ພາກເໜືອຊິລົງເມືອນະຄອນຫຼວງ ກໍຈະມາພັກຜ່ອນຢ່ອນໃຈ ຢ່ອນອາລົມຢູ່ສະຖານທີ່ແຫ່ງນີ້. ອັນນີ້ແມ່ນບໍລິເວນທາງເຂົ້າເນາະ. ພວກເຮົາຈະໄດ້ເຫັນບັນຍາກາດ ກໍເປັນລານຈອດລົດກວ້າງເຕີບພີ່ນ້ອງ. ກໍຈະມີນັກເດີນທາງ ບໍ່ວ່າຈະເປັນລົດທົວ ລົດຕູ້ ລົດສ່ວນໂຕ ໂອ້ ກໍຫຼາຍເນາະ. ບາງຄົນກໍຈະມາຖ່າຍຮູບເປັນທີ່ລະລຶກໃຫ້ກັບຕົນເອງ ວ່າຈັ່ງຊັ້ນຊະ. ຄຳເກັ່ງກໍພະຍາຍາມເກັບພາບມາໃຫ້ທຸກຄົນໄດ້ເຫັນໄດ້ເບິ່ງເນາະ. ເຫັນບໍ່ ກໍລົດໄປລົດມາ ອາກາດດີ ເທິງໆນີ້ ພຸ້ນ ທາງພຸ້ນມີໝອກລົງພ້ອມພີ່ນ້ອງ. ເຫັນບໍ່? ອັນນັ້ນມີໝອກລົງພ້ອມເລີຍ. ກໍຈະຢູ່ເທິງພູນັ້ນແຫຼະ ຈຸດຊົມວິວຈຸດສູງສຸດຂອງບໍລິເວນດັ່ງກ່າວ ເຫັນໝອກເລີຍເນາະ. ອາກາດເຢັນ ອາກາດດີ ແຕ່ບໍ່ໜາວດອກພີ່ນ້ອງ. ບໍ່ໜາວ. ອັນນີ້ແມ່ນບັນຍາກາດຢູ່ທີ່ຈຸດຊົມວິວພູເກົ້າຫຼັກ. ທາງດ້ານນັ້ນກໍເພິ່ນກໍຈະມີການບໍລິການຫ້ອງນ້ຳ. ນັກທ່ອງທ່ຽວທີ່ວ່າເປັນນັກທ່ອງທ່ຽວຕ່າງປະເທດ ກໍຈະມາພັກບ່ອນນີ້ ແລ້ວກໍເຂົ້າຫ້ອງນ້ຳ ຊ່ວຍໜ້າຊ່ວຍຕາ ຫຼືວ່າໄປເຮັດວຽກສ່ວນໂຕ. ສຳລັບຄຳເກັ່ງບໍ່ຍາກດອກ ເດີນທາງແຄມທາງກໍໄດ້. ໝ່ອງໃດມີປ່າ ຫຼືວ່າມີປ້ຳນ້ຳມັນ ກໍໄດ້ເຊັ່ນດຽວກັນ. ດຽວນີ້ກໍສະດວກຢູ່ແຫຼະ ໄປທາງພາກເໜືອເນາະ ຕະຫຼອດທາງ ແລວທາງມາກໍມີປ້ຳນ້ຳມັນ ເພິ່ນກໍໃຫ້ບໍລິການຢູ່. ແຕ່ວ່າຖ້າແມ່ນຈຸດນີ້ ກໍຈຳເປັນຕ້ອງໄດ້ມີບໍລິການ ມີພາສາອັງກິດ ພາສາລາວ ພາສາຈີນ. ນັກທ່ອງທ່ຽວຈີນກໍຫຼາຍຢູ່ທີ່ບໍລິເວນດັ່ງກ່າວນີ້. ແລ້ວກໍມີອ້າຍນ້ອງທະຫານມາຮັກສາຄວາມປອດໄພເນາະ ບໍລິເວນດັ່ງກ່າວ. ກໍແມ່ນບໍລິເວນຈຸດຊົມວິວພູເກົ້າຫຼັກພີ່ນ້ອງ. ອັນນີ້ແມ່ນກະປ້າຍບອກທາງວ່າພວກເຮົາຮອດແລ້ວ ແລະທາງຫຼັງນັ້ນກໍແມ່ນວິວທຳມະຊາດພີ່ນ້ອງ. ກໍຈະມີນັກທ່ອງທ່ຽວ ບໍ່ວ່າຈະເປັນທັງພາຍໃນ ແລະຕ່າງປະເທດ ແລະນອກຈາກນັ້ນກໍມີອ້າຍນ້ອງທະຫານ ອ້າຍນ້ອງທະຫານເພິ່ນມາຮັກສາຄວາມປອດໄພເນາະ ເພື່ອໃຫ້ນັກທ່ອງທ່ຽວໄດ້ອຸ່ນໃຈ. ມາທຸກມື້ເນາະ ມາທຸກມື້ ມາປະຈຳ. ນັກທ່ອງທ່ຽວເຫັນກໍຈະອຸ່ນໃຈສະບາຍໃຈ ເມື່ອເຫັນເຈົ້າໜ້າທີ່ອ້າຍນ້ອງເຮົາຢູ່. ອັນນີ້ແມ່ນບັນຍາກາດໂດຍລວມພີ່ນ້ອງ. ບັນຍາກາດກໍຈະມີສ່ວນຫຼາຍເປັນນັກທ່ອງທ່ຽວມາພັກຜ່ອນເຊົາເມື່ອຍ ຄືທີ່ພວກເຮົາເຫັນກັນ.